າຍດີ, ມື້ນີ້ມາພົບກັບມ່ອນອີກເຊັ່ນເຄີຍກັບລາຍການກຳມະກອນຫ້ອງແອພອດແຄສ. ແລະ ມື້ນີ້ເຮົາຈະມາເວົ້າກັນໃນຫົວຂໍ້ 10 ຄຸນສົມບັດຂອງພະນັກງານດີເດັ່ນທີ່ຊ່ວຍໃຫ້ເຮົາກ້າວໜ້າທັງເລື່ອງວຽກ ແລະ ເລື່ອງຂອງຊີວິດ. ແລະ ຄຸນສົມບັດຂໍ້ທີໜຶ່ງໄດ້ແກ່ ເປີດຮັບ ແລະ ພ້ອມຮຽນຮູ້ສິ່ງໃໝ່ຢູ່ສະເໝີ ແລະ ເປັນອີກໜຶ່ງເຫດຜົນຫຼັກໆທີ່ບໍລິສັດຫຼວງຫຼາຍພ້ອມຈະຮັບພະນັກງານທີ່ຫາກະຈົບໃໝ່, ເພາະທຸກອົງກອນມີການຮຽນຮູ້ສິ່ງໃໝ່ຢູ່ຕະຫຼອດເວລາ ເພື່ອຄວາມກ້າວໜ້າ ແລະ ຕາມທັນໂລກ. ຄຸນສົມບັດຂໍ້ນີ້ຈຶ່ງເປັນສິ່ງຈຳເປັນທີ່ເຮົາຄວນມີຕິດໂຕໄວ້ ບໍ່ວ່າເຮົາຈະເປັນພະນັກງານເກົ່າ ຫຼື ພະນັກງານໃໝ່ກໍຕາມ. ຕົວທີສອງ, ທຸ່ມເທເກີນຮ້ອຍກັບສິ່ງທີ່ເຮັດ. ຈົ່ງເຊື່ອວ່າເຈົ້າຂອງອົງກອນ ຫຼື ຫົວໜ້າຫຼາຍໆຄົນນະ ມັກຈະສຳຜັດໄດ້ເຖິງຄວາມທຸ່ມເທທີ່ພະນັກງານທີ່ດີຄວນຈະມີ. ຕອນເຮົາເລີ່ມຕົ້ນເຮັດວຽກໃໝ່ໆ ບາງຄົນອາດຈະບໍ່ຊຳນານ, ແຕ່ເມື່ອຜ່ານໄປຝຶກຝົນຫຼາຍຂຶ້ນ, ການໃສ່ໃຈໃນລາຍລະອຽດຂອງສິ່ງທີ່ເຮັດ ຈະຊ່ວຍໃຫ້ເຮົາເກີດຄວາມຊຳນານ ແລະ ຍັງກາຍເປັນຄວາມສາມາດຕິດໂຕເຮົາໄປທຸກໆບ່ອນອີກນຳ. ຕົວທີສາມ, ມີທັດສະນະຄະຕິບວກ. ຄົນທີ່ເບິ່ງໂລກໃນແງ່ດີ, ມີທັດສະນະຄະຕິບວກ, ບໍ່ວ່າຈະໄປຢູ່ໃສ, ສະຖານທີ່ໃດ ຫຼືວ່າສະຖານະການແບບໃດ, ຄວນຈະໄດ້ຮັບການຕ້ອນຮັບດີໆ, ເພາະຄົນເຫຼົ່ານີ້ຈະມີໃຈເປີດກວ້າງຮັບມືກັບເລື່ອງຕ່າງໆໄດ້ດີກວ່າຄົນທີ່ມີທັດສະນະຄະຕິໃນດ້ານລົບ. ເຮັດໃຫ້ເຮັດວຽກ ແລະ ເຂົ້າກັບຄົນໄດ້ງ່າຍ, ບໍ່ສະດຸດຕິດຂັດເມື່ອຕ້ອງພົບກັບບັນຫາ ຫຼື ຂໍ້ຂັດແຍ່ງຕ່າງໆ. ຕົວທີສີ່, ມີຄວາມຄິດສ້າງສັນ. ການມີໄອເດຍໃໝ່ໆ ສາມາດແກ້ໄຂບັນຫາສະເພາະໜ້າ ຫຼືວ່າແກ້ໄຂບັນຫາໄດ້ ຄືຄຸນສົມບັດອີກຂໍ້ໜຶ່ງທີ່ສຳຄັນ, ໂດຍສະເພາະໃນຍຸກທີ່ເຕັມໄປດ້ວຍນະວັດຕະກຳໃໝ່ໆ. ບໍ່ໜ້າແປກໃຈວ່າທີ່ອົງກອນຄຸນນະພາບທັງຫຼາຍ ມັກຈະສົ່ງພະນັກງານໄປອົບຮົມຮຽນຮູ້ສິ່ງໃໝ່ໆ ກໍເພື່ອໃຫ້ທຸກຄົນມີໄອເດຍ ແລະ ຄວາມຄິດສ້າງສັນໃໝ່ໆ ສຳລັບການພັດທະນາຕົວເອງ ແລະ ອົງກອນນັ້ນເອງ. ຕົວທີຫ້າ, ຊື່ສັດ ແລະ ຈິງໃຈ. ການຊື່ສັດຕໍ່ໜ້າທີ່ຄືຄຸນສົມບັດຂໍ້ສຳຄັນທີ່ພະນັກງານທຸກຄົນຄວນມີ. ຄືຊິບໍ່ມີໃຜຢາກໄດ້ຄົນຂີ້ຕົວະ ບໍ່ຈິງໃຈ ຫຼືວ່າຄົນທີ່ເວົ້າຢ່າງໜຶ່ງເຮັດຢ່າງໜຶ່ງ, ເພາະບາງເທື່ອອາດຈະເອົາຄວາມລັບໃນບໍລິສັດໄປເປີດເຜີຍ. ຄົນແບບນີ້ອາດຈະເປັນຄົນທີ່ເກັ່ງຫຼາຍ, ແຕ່ຫຼາຍໆບ່ອນກໍຄືຊິບໍ່ຕ້ອງການ ຫຼື ລັງເລທີ່ຈະຈ້າງມາເຮັດວຽກ. ຕົວທີຫົກ, ຄິດເຖິງຜົນປະໂຫຍດຂອງສ່ວນລວມ, ຄືການຄິດຄຳນຶງເຖິງຜົນໄດ້ຜົນເສຍຂອງອົງກອນ, ບໍ່ເຮັດເລື່ອງທີ່ພາໃຫ້ບໍລິສັດເສື່ອມເສຍ. ເມື່ອມີສິ່ງທີ່ຈະຕ້ອງຊ່ວຍເຫຼືອເພິ່ງພາກັນ, ກໍຮູ້ຈັກອາສາ ແລະ ເສຍສະຫຼະເວລາເພື່ອເຮັດສິ່ງນັ້ນໆ. ເປັນອີກຂໍ້ໜຶ່ງທີ່ຖືວ່າເປັນການເຮັດເພື່ອຕົວເອງ, ເພາະອົງກອນກໍປຽບສະເໝືອນເຮືອໃຫຍ່, ເຮົາຫັ້ນເປັນລູກເຮືອ, ຕ້ອງຮ່ວມແຮງຮ່ວມໃຈຄົນລະໄມ້ຄົນລະມືເພື່ອຄວາມສຳເລັດຂອງສ່ວນລວມທັງໝົດ. ຕົວທີເຈັດ, ເຂົ້າກັບຄົນອື່ນໃນບ່ອນເຮັດວຽກໄດ້. ຄວາມດຸໝັ່ນຄວາມຕັ້ງໃຈກໍເປັນສ່ວນໜຶ່ງ, ແຕ່ມະນຸດສຳພັນລະຫວ່າງຄົນໃນອົງກອນກໍເປັນສິ່ງໜຶ່ງທີ່ສຳຄັນ, ເພາະເຮົາບໍ່ສາມາດເຮັດວຽກຄົນດຽວໄດ້ໂດຍບໍ່ສົນໃຜ. ບໍ່ໄດ້ໝາຍຄວາມວ່າເຮົາຕ້ອງອ່ອນຕາມທຸກໆຄົນໃນທຸກໆເລື່ອງ, ແຕ່ຢ່າງໜ້ອຍເຮົາກໍຄວນປັບໂຕເພື່ອຄວາມເຂົ້າໃຈທີ່ດີຕໍ່ກັນ, ເພາະບັນຍາກາດໃນບ່ອນເຮັດວຽກຖືເປັນສິ່ງສຳຄັນທີ່ມີຜົນຕໍ່ປະສິດທິພາບການເຮັດວຽກເຊັ່ນກັນ. ມາຮອດຕົວທີແປດ, ມີເປົ້າໝາຍຂອງຕົນເອງ. ໜຶ່ງໃນສາເຫດທີ່ຄົນໃນອົງກອນບາງຄົນຮູ້ສຶກເມື່ອຍລ້າ, ເບື່ອໜ່າຍ, ຂາດຄວາມກະຕືລືລົ້ນ ເພາະບໍ່ມີເປົ້າໝາຍໃຫ້ຕົນເອງ. ການຕັ້ງເປົ້າໝາຍໃຫ້ຊີວິດຈະເຮັດໃຫ້ເຮົາພະຍາຍາມພັດທະນາຕົວເອງ, ຂົນຂວາຍຫາປະສົບການ ແລະ ບໍ່ຢຸດຢູ່ບ່ອນເກົ່າ. ລອງພະຍາຍາມຕັ້ງເປົ້າໝາຍໃຫ້ເຊື່ອມໂຍງກັບວິໄສທັດໃນອົງກອນ ແລະ ການພັດທະນາຕົວເອງ. ເຮັດແບບນີ້ຈະຊ່ວຍເພີ່ມແຮງຈູງໃຈ ແລະ ຄວາມກະຕືລືລົ້ນໃຫ້ເຮົາ. ມາຮອດໂຕທີເກົ້າ, ຮັບຜິດຊອບ ແລະ ຕົງຕໍ່ເວລາ. ເຖິງເຮົາຈະເຮັດວຽກເກັ່ງ, ແຕ່ເຮົາບໍ່ສາມາດເຮັດໃຫ້ສຳເລັດຕາມເວລາທີ່ກຳນົດໄວ້ໄດ້. ນັ້ນຄວນບັ່ນທອນປະສິດທິພາບທີ່ຄວນຈະມີເຕັມຮ້ອຍ. ບໍ່ມີຫົວໜ້າຄົນໃດທີ່ມັກລູກນ້ອງທີ່ບໍ່ກົງຕໍ່ເວລາ. ນອກຈາກນັ້ນ, ມັນຍັງສະແດງໃຫ້ເຫັນເຖິງນິໄສທີ່ຂາດຄວາມຮັບຜິດຊອບຂອງເຮົາ, ຊຶ່ງສົ່ງຜົນເສຍຕໍ່ເຮົາ ແລະ ຄົນອື່ນອີກນຳ. ເພາະສະນັ້ນ, ຮັບຜິດຊອບ ແລະ ຕົງຕໍ່ເວລາໃຫ້ໄດ້, ມັນຈະເປັນການດີທີ່ສຸດ. ໂຕສຸດທ້າຍ, ໂຕທີ 10, ມີມາລະຍາດ ແລະ ຖ່ອມຕົນ. ມາລະຍາດ ແລະ ສຳມາຄາລະວະ ຄືພື້ນຖານສຳຄັນທີ່ທຸກຄົນຄວນຈະມີ. ນອກຈາກຈະເຮັດໃຫ້ເຮົາເບິ່ງເປັນຄົນໜ້າຮັກ ແລະ ເຂົ້າກັບໃຜຕໍ່ໃຜໄດ້ງ່າຍຂຶ້ນແລ້ວ, ຍັງເຮັດໃຫ້ວຽກສຳເລັດໄດ້ງ່າຍຂຶ້ນອີກ. ເພາະຄົນທີ່ຖ່ອມຕົນປຽບສະເໝືອນການເປັນນ້ຳທີ່ຍັງບໍ່ເຕັມແກ້ວຢູ່ສະເໝີ. ເຮົາສາມາດຮຽນຮູ້ເພີ່ມເຕີມຈາກຄົນອ້ອມຂ້າງ ແລະ ເບິ່ງໂລກໃນແງ່ດີຫຼາຍຂຶ້ນ. ຄຸນສົມບັດຂໍ້ນີ້ຈະຊ່ວຍໃຫ້ເຮົາມີຄວາມສຸກກັບວຽກທີ່ເຮັດ ແລະ ຄົນອ້ອມຂ້າງໄດ້ນຳ. ແລະ 10 ຄຸນສົມບັດທີ່ມ່ອນເວົ້າມານີ້ ບໍ່ພຽງແຕ່ຈະຊ່ວຍໃຫ້ເຮົາກ້າວໜ້າໃນອາຊີບການງານ ແລະ ຍັງຖືເປັນລັກສະນະສຳຄັນທີ່ຈະຊ່ວຍຫຼໍ່ຫຼອມໃຫ້ເຮົາມີພື້ນຖານຊີວິດທີ່ດີ ແລະ ຄວາມໝັ້ນຄົງໃນອະນາຄົດອີກນຳ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຳລັບຜູ້ໃດທີ່ຕ້ອງການຝາກປະຫວັດ CV ຫຼືວ່າກຳລັງຊອກວຽກຢູ່, ສາມາດເຂົ້າໄປທີ່ www.108jobs.com. ແລະ ສຳລັບຜູ້ໃດທີ່ກຳລັງຊອກວຽກທີ່ບໍ່ຈຳເປັນຕ້ອງໃຊ້ໃບປະກາດ, ບໍ່ວ່າຈະເປັນວຽກເຕັມເວລາ ຫຼື ວຽກພາດທາມ, ສາມາດເຂົ້າໄປທີ່ເວັບໄຊ www.jobjibjib.la. Jobjibjib JOBJIBJIB. ແລະ ທັງສອງເວັບໄຊນີ້ຍັງມີແອັບພລິເຄຊັນທີ່ສາມາດດາວໂຫຼດຜ່ານທາງ iOS ແລະ Android ໄດ້ນຳອີກ. ແລະ ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ສາມາດຕິດຕາມມ່ອນໄດ້ຜ່ານທາງ YouTube Channel 108 MHz, Facebook Fanpage 108.job. ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດ Podcast ໃໝ່ໆນຳເດີ້. ສຸດທ້າຍນີ້ ມ່ອນຂໍໂຕລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.